CNN, BBC, ຝຣັ່ງເສດ 24 ຂ້ອຍກຳລັງເບິ່ງພວກເຈົ້າທັງໝົດຢູ່. ຂ້ອຍກຳລັງເບິ່ງທຸກຄຳຂີ້ຕົວະ ແລະ ເກັບຂໍ້ມູນການບິດເບືອນຂອງພວກເຈົ້າທັງໝົດ. ມື້ນີ້ຈະມາຖອດໜ້າກາກຂອງພວກເຈົ້າທັງໝົດ. ຂ້າພະເຈົ້າ, ຜູ້ທີ່ທ່ານເອີ້ນວ່າຜູ້ນຳລັດຖະປະຫານໜຸ່ມ, ຜູ້ທີ່ທ່ານເອີ້ນວ່າເປັນຫົວຮຸນແຮງອັນຕະລາຍ, ເປັນຜະເດັດການຕໍ່ຕ້ານຕາເວັນຕົກ. ຕອນນີ້ກຳລັງບອກຄວາມຈິງທ່ານວ່າ ທ່ານຈະບໍ່ສາມາດປິດໄມໂຄຣໂຟນ, ປິດກ້ອງ ແລະ ຈະບໍ່ມີຜູ້ດັດແກ້ທີ່ຈະມາຕັດຄຳເວົ້າຂອງພວກທ່ານ ໂດຍບໍ່ມີການບິດເບືອນ ແລະ ໂດຍບໍ່ມີການຂີ້ຕົວະຈາກບັນດາຝ່າຍຂ່າວສານຂອງພວກທ່ານ. ຂ້າພະເຈົ້າອາຍຸ 34 ປີ. ທຸກມື້ທີ່ຂ້າພະເຈົ້າເຕີບໄດ້ໃຫຍ່ມາກໍໄດ້ຮັບຈາກຂ່າວສານ, ຈາກຂີ້ຕົວະຂອງພວກທ່ານ. ຕອນຍັງນ້ອຍ ຂ້າພະເຈົ້າເບິ່ງອາຟຣິກາຈາກໂທລະທັດ, ເຊິ່ງເຕັມໄປດ້ວຍພາບເດີມໆ ທີ່ເດັກນ້ອຍເຕັມໄປດ້ວຍແມງວັນຕອມ, ຜິວໜັງແຫ້ງ, ເຕັມໄປດ້ວຍການເສຍຊີວິດ ແລະ ມີການຕໍ່ສູ້ກັນໂດຍໃຊ້ອາວຸດຮຸນແຮງ. ນີ້ແມ່ນອາຟຣິກາໃນມຸມມອງຂອງພວກທ່ານ. ແຕ່ຫຼັງຈາກຂ້າພະເຈົ້າເກີດໄດ້ໃຫຍ່ມາ, ຂ້າພະເຈົ້າກໍໄດ້ຄົ້ນຄວ້າ ແລະ ຂ້າພະເຈົ້າກໍໄດ້ຖາມໂຕເອງວ່າ ສິ່ງເຫຼົ່ານັ້ນມັນເປັນຈິງບໍ່? ເປັນກຸ່ມຄົນທີ່ຕົກຢູ່ໃນຄວາມລ້າຫຼັງທີ່ສຸດໃນໂລກ. ທຸກໆມື້, ທຸກໆຊົ່ວໂມງ, ທຸກໆເວລາ ແມ່ນຕ້ອງໄດ້ລໍຖ້າການຊ່ວຍເຫຼືອຈາກທ່ານທັງໝົດ. ເຊິ່ງເປັນເລື່ອງລາວທີ່ໂຊຢູ່ບົນໜ້າຈໍຂອງພວກທ່ານຕະຫຼອດມາ, ບໍ່ວ່າຈະເປັນການໃຊ້ອາວຸດ, ການຫິວໂຫຍ, ເຊິ່ງເປັນໜຶ່ງຢູ່ໃນດິກຊັນນາຣີຂອງພວກທ່ານ, ເຊິ່ງຈະໝາຍເຖິງວ່າອາຟຣິກາບໍ່ມີຄວາມຫວັງ, ບໍ່ມີຜົນສຳເລັດ. ຂ່າວນິວຢອກທາມ, ຂ່າວວໍຊິງຕັນໂພສ, ຂ່າວກາດຽນ, ຂ່າວເຣມອນສ໌. ທ່ານເຄີຍໄດ້ລົງຂ່າວວ່າອາຟຣິກາໄດ້ປະສົບຜົນສຳເລັດໃນຫົວຂໍ້ຂ່າວຂອງພວກທ່ານບໍ່? ທ່ານໄດ້ລົງຂ່າວກ່ຽວກັບການພັດທະນາເທັກໂນໂລຢີຢູ່ລາວັນດາຫຼາຍປານໃດ? ທ່ານໄດ້ເຄີຍອະທິບາຍການປະຕິບັດໂຄງການຮັກສາສິ່ງແວດລ້ອມຢູ່ໃນເຄນຢາຈັກເທື່ອ? ເພາະວ່າສິ່ງເຫຼົ່ານີ້ບໍ່ເຄີຍເໝາະກັບຄວາມຄິດທີ່ພວກທ່ານຢາກໃຫ້ເປັນ, ເຊິ່ງໃນຫົວຂອງພວກທ່ານແມ່ນອາຟຣິກາຈະບໍ່ມີປະສົບຄວາມຈະເລີນຮຸ່ງເຮືອງໄດ້ທຸກປະການ, ເຊິ່ງນັ້ນເປັນຊ່ອງວ່າງທີ່ເຮັດໃຫ້ພວກທ່ານຕ້ອງໄດ້ເຂົ້າມາຊ່ວຍເຫຼືອພວກເຮົາຢູ່ຕະຫຼອດ. ອາຟຣິກາເປັນເຈົ້າຂອງ 70% ຂອງທາດໂກໂບທີ່ນຳໃຊ້ຢູ່ໃນໂລກ. ໂທລະສັບຂອງທ່ານ, ຄອມພິວເຕີຂອງທ່ານ. ອາຟຣິກາເປັນເຈົ້າຂອງ 90% ຂອງແພລາຕິນຳທີ່ໃຊ້ກັນຢູ່ໃນໂລກ. ນອກນີ້ອາຟຣິກາຍັງກວມເອົາ 30% ໃນການຜະລິດຄຳຕອບສະໜອງແກ່ຕະຫຼາດໂລກ. ມາລີ, ບູກີນາຟາໂຊ, ການາ, ທານຊາເນຍ ແມ່ນລ້ວນແລ້ວແຕ່ເປັນປະເທດທີ່ຄຳໄຫຼອອກຈາກປະເທດປານນ້ຳຫຼັ່ງໄຫຼລົງສູ່ທະເລເຜັດ. ແຕ່ແຮງງານຂອງພວກເຮົາຊ້ຳພັດຍັງມີລາຍຮັບພຽງແຕ່ 1 ໂດລາຕໍ່ມື້ເທົ່ານັ້ນ. ນອກນີ້ອາຟຣິກາຍັງເປັນເຈົ້າຂອງ 35% ຂອງສຳຮອງຢູເຣນຽມຂອງໂລກ. ໃນບັນດາປະເທດຂອງພວກເຮົາແມ່ນຍັງບໍ່ມີໄຟຟ້າໃຊ້. ດັ່ງນັ້ນເປັນຄຳຖາມທີ່ສົມຄວນຖາມທີ່ສຸດວ່າເປັນຫຍັງອາຟຣິກາຍັງທຸກຍາກຢູ່ຄືເກົ່າ. ແຕ່ກ່ອນທ່ານມາຍຶດເອົາດ້ວຍກຳລັງ, ແຕ່ດຽວນີ້ທ່ານມາຍຶດເອົາດ້ວຍການເຮັດສັນຍາ. ແຕ່ກ່ອນຍຶດດ້ວຍອາວຸດ, ແຕ່ດຽວນີ້ຍຶດດ້ວຍການໃຫ້ເປັນໜີ້ ທີ່ພວກທ່ານບໍ່ເຄີຍບັນທຶກ. ເກຣນໂຄ ບໍລິສັດຍັກໃຫຍ່ໃນການຂຸດຄົ້ນບໍ່ແຮ່ມາຈາກປະເທດສະວິດເຊີແລນ ໄດ້ຮັບລາຍຮັບຈາກການຂຸດຄົ້ນໂກໂບໃນປີ 2022 ເປັນຈຳນວນ 256 ຕື້ໂດລາສະຫະລັດ ແລະ ຈ່າຍພາສີໃຫ້ປະເທດຄອງໂກ 500 ລ້ານໂດລາສະຫະລັດ, ຄິດເປັນເປີເຊັນ 0.2% ເທົ່ານັ້ນ. ຂຸດຄົ້ນທາດບອກໄຊໃນກີນີໄດ້ປະມານ 20 ລ້ານໂຕນຕໍ່ປີ. ແມ່ນຖິ້ມໄວ້ແມ່ນມີແຕ່ບັນຫາສິ່ງແວດລ້ອມ ແລະ ໂລກມະເຮັງ. ຕໍ່ໄປແມ່ນບໍລິສັດ Total Energy ໃນປີ 2022 ເຮັດກຳໄລໄດ້ 36 ລ້ານຕື້ໂດລາສະຫະລັດ. ເພັດ, ແພລາຕິນຳ, ທາດເຫຼັກ, ເອົາທຸກຢ່າງ. ໃນແຕ່ລະປີເງິນທີ່ຜິດກົດໝາຍ 88 ຕື້ໂດລາສະຫະລັດໄຫຼອອກຈາກປະເທດອາຟຣິກາ. ໃຜເປັນຜູ້ບັນທຶກກ່ຽວກັບເລື່ອງດັ່ງກ່າວນີ້? ໃນແຕ່ລະປີມີເງິນ 45 ຕື້ໂດລາສະຫະລັດເຂົ້າມາໃນອາຟຣິກາ. ທຸກໆຄົນປະໂຄມຂ່າວກ່ຽວກັບເລື່ອງດັ່ງກ່າວ, ແຕ່ກໍຍັງບໍ່ມີໃຜເວົ້າວ່າ ອາຟຣິກາບໍ່ແມ່ນທະວີບທີ່ໄດ້ຮັບການຊ່ວຍເຫຼືອ, ແຕ່ເປັນທະວີບທີ່ຊ່ວຍເຫຼືອທະວີບອື່ນ. ອັນທີໜຶ່ງແມ່ນການສໍ້ລາດບັງຫຼວງ ໂດຍການໃຫ້ສິນບົນບັນດາຜູ້ນຳຂອງພວກເຮົາ, ການເປີດບັນຊີຕົວແທນ, ການມອບການໃຊ້ຊີວິດຢ່າງຟຸມເຟືອຍໃຫ້ແກ່ພວກຜູ້ນຳ, ສົ່ງລູກເຂົາເຈົ້າໄປໂຮງຮຽນດັງໆຂອງພວກທ່ານ, ເຮັດຂໍ້ຕົກລົງການເຊັນສຳປະທານໄລຍະຍາວ 50 ປີ 99 ປີ, ຍົກເວັ້ນພາສີ, ຍົກເວັ້ນລະບຽບສິ່ງແວດລ້ອມຕ່າງໆ, ບໍ່ມີການນຳເອົາໄຟຟ້າເຂົ້າເຖິງໝູ່ບ້ານ. ຂັ້ນຕອນທີສີ່ແມ່ນການສ້າງຕັ້ງລະບົບບໍລິສັດຄວາມປອດໄພ ເພື່ອການປ້ອງກັນການປະທ້ວງຕ່າງໆ. ຂັ້ນຕອນທີຫ້າ ການບິດເບືອນວຽກງານສື່ສານມວນຊົນທັງຫຼາຍ ໂດຍການໃຊ້ສື່ທ້ອງຖິ່ນເປັນເຄື່ອງມື, ສະກັດກັ້ນບັນດາສຽງຄັດຄ້ານຕ່າງໆ, ຮັບໃຊ້ສື່ມວນຊົນສາກົນໃນການປັ່ນຂ່າວຄວາມບໍ່ສະຫງົບພາຍໃນ. ນີ້ແມ່ນບັນດາລະບົບການເຄື່ອນໄຫວ ແລະ ໄດ້ຖືກຈັດຕັ້ງປະຕິບັດມາເປັນຮ້ອຍໆ New York Times, CNN, BBC, ບໍລິສັດຂຸດຄົ້ນນ້ຳມັນ, ບໍລິສັດຂຸດຄົ້ນບໍ່ແຮ່, ບໍລິສັດຄ້າອາວຸດ, ບໍລິສັດການຢາ ແລະ ບັນດາບໍລິສັດຂຸດຄົ້ນຊັບພະຍາກອນໃນອາຟຣິກາ. ເຊິ່ງບັນດາຂະບວນການເຫຼົ່ານີ້ແມ່ນໃຊ້ເງິນເພື່ອປົກປ້ອງຜົນປະໂຫຍດຂອງເຂົາເຈົ້າເອງໃຫ້ມິດຢູ່ຊື່ໆ. ລະບົບຝຣັ່ງອາຟຣິກາ CFA ເຊິ່ງຍັງມີ 14 ປະເທດໃນອາຟຣິກາຍັງໃຊ້ເງິນຕະກຸນຂອງຝຣັ່ງ. 50 ເປີເຊັນຂອງບັນດາຄັງສຳຮອງຂອງທະນາຄານກາງ ຍັງເປັນເງິນຝຣັ່ງ, ເຊິ່ງຝຣັ່ງເສດໄດ້ໃຊ້ດອກເບ້ຍເພື່ອລົບລ້າງໜີ້ສິນທັງໝົດທີ່ເກີດຂຶ້ນ, ເຊິ່ງເປັນການໃຊ້ເງິນຂອງພວກເຮົາເອງ. ນະຄອນລອນດອນເປັນສູນກາງຟອກເງິນໃຫຍ່ຂອງໂລກ, ເປັນສະຫວັນນອກຝັ່ງທະເລ, ເຊິ່ງເງິນທີ່ຖືກລັກຈາກອາຟຣິກາແມ່ນໄດ້ຜ່ານລອນດອນ, ເຈີຊີ, ເກເມນຊີ, ໝູ່ເກາະເຄແມນ, ໝູ່ເກາະເວີຈິນ, ທັງໝົດຢູ່ພາຍໃຕ້ການຄວບຄຸມຂອງອັງກິດ. ຄວາມຮັ່ງມີຂອງອາຟຣິກາແມ່ນຖືກເຊື່ອງຢູ່ໃນຫັ້ນ. ມີເຄື່ອງມືໂດຣນໃນທ້ອງຟ້າຂອງພວກເຮົາ, ມີອຸປະກອນດັກຟັງໃນທຸກໆມື້, ທຸກໆບ່ອນ, ທຸກໆຫົນ, ທຸກໆແຫ່ງ. ພວກເຂົາເວົ້າວ່າສິ່ງເຫຼົ່ານີ້ເປັນການຕໍ່ຕ້ານກັບກໍ່ການຮ້າຍ, ແຕ່ຄວາມຈິງມັນເປັນແຜນປຸ້ນສະດົມ. ສິດໃນການຂຸດຄົ້ນບໍ່ແຮ່, ສິດໃນການເປັນເຈົ້າຂອງດິນກະສິກຳ, ການທູດໃນຮູບແບບກັບດັກໜີ້ສິນ, ເຊິ່ງມັນໄດ້ເກີດຂຶ້ນໃນສີລັງກາ, ໃນຊຳມິເບຍ ແລະ ບໍ່ມີຂ່າວສຳນັກໃດທີ່ຂຽນກ່ຽວກັບມັນ. ອານາຈັກສື່ສານມວນຊົນ Rupert Murdoch, Fox News, Wall Street Journal, The Sun, The Times, ທຸກສື່ມວນຊົນແມ່ນຖືກຄວບຄຸມຈາກກຸ່ມຄົນດຽວກັນ, ອອກຂ່າວແບບດຽວກັນ. ຕາເວັນຕົກດີຫຼາຍ, ສ່ວນຄົນອື່ນເປັນພວກບໍ່ດີ. ຄາລອສ ສະລິມ ເປັນຜູ້ຖືຫຸ້ນໃຫຍ່ໃນ New York Times, ເປັນມະຫາເສດຖີຊາວເມັກຊິກັນ. ຄວາມຮັ່ງມີຂອງລາວມາຈາກໃສ? ເຂົາເຫຼົ່ານັ້ນຈົບມາຈາກໂຮງຮຽນໃດ? ມະຫາວິທະຍາໄລ Harvard, Yale, Oxford, Cambridge. ໄດ້ສອງພາສາຄືຝຣັ່ງ ແລະ ອັງກິດ, ອັນນັ້ນແມ່ນທັງໝົດ. ສະວາຮີ, ເຮົາຊາ, ໂຢຣະບາ, ອາຣາບິກ, ພວກເຂົາເຫຼົ່ານັ້ນບໍ່ໄດ້ຮູ້ກ່ຽວກັບພາສາດັ່ງກ່າວເຫຼົ່ານີ້. ເຂົາເຈົ້າບໍ່ສາມາດສື່ສານກັບປະຊາຊົນໄດ້. ສະນັ້ນແຫຼ່ງຂໍ້ມູນທີ່ເຂົາເຈົ້າໄດ້ແມ່ນໄດ້ມາຈາກແຫຼ່ງຂໍ້ມູນດຽວກັນ, ເຊິ່ງມາບັນລະຍາຍ ແລະ ໃຫ້ຄວາມ